ເອົາ ໂອເຄທຸກຄົນ ຕອນນີ້ກະຊິພາໄປງານວັດອີກເນາະທຸກຄົນເນາະ ຊິພາໄປວັດສະແຂເນາະທຸກຄົນ. ຕອນນີ້ກະກຽມກຽມລຽບຮ້ອຍເນາະ ນີ້ມາກັບລູກຊາຍເນາະ ສອງຄົນເນາະ. ນີ້ຈະເປັນລູກຊາຍເນາະ ຄົນຂີ້ດື້ເນາະທຸກຄົນເນາະ. ໂຕນີ້ກະຈະເປັນລູກກົກເນາະ ເພາະວ່າເຮົາຈະມາສີ່ຄົນ ມັນກະເປັນການອວຍພອນເນາະ ເພາະວ່າຈະເປັນໃນຄອບຄົວເນາະພີ່ນ້ອງ. ນີ້ເຮົາກະກຽມເຄື່ອງລຽບຮ້ອຍເນາະ ຊິໄປ. ອາກາດໂຕນີ້ກະມັນຮ້ອນເນາະ. ໂຕນີ້ເມຍເຮົາກະມາແຕ່ເຮືອນຍ່າເນາະທຸກຄົນ. ໂຕນີ້ກະກຽມຊິໄປລຽບຮ້ອຍເນາະທຸກຄົນ. ກ່ອນຈະໄປເຮົາຕ້ອງອັດເຮືອນຊານເນາະ ບ້ານຊ່ອງເນາະ ເພາະວ່າເຮົາກະໄປດົນນະ ບໍ່ແມ່ນຊິໄປຄາວໜຶ່ງເນາະນີ້ທຸກຄົນ. ຖ້າເມຍບັກດົນໆ ເຮັດຫຍັງກະແບບຊ້ານະ ລາວເຮັດນະ. ນີ້ອັດປະຕູກະສ່ຳຊາສະແລ້ວ ກະບໍ່ແມ່ນງ່າຍ ເປັນຊົ່ວໂມງພຸ້ນແຫຼະ. ນີ້ເຮົາກະຖ້າ ເມື່ອຍຖ້າທຸກຄົນນີ້ ເພາະວ່າເສັ້ນທາງເຮົາໄປມັນກະໄກເນາະທຸກຄົນເນາະ. ນີ້ກ່ອນໄປເຮົາກະລືມເລີຍແຫຼະ ເຮົາກະຕ້ອງໃສ່ແບບນີ້ ເຮົາກະຂຶ້ນລຽບຮ້ອຍເນາະທຸກຄົນເນາະ ຈະໄປເນາະ. ກ່ອນໄປເຮົາກະແບບ ເຮົາຕ້ອງໃສ່ແວ່ນລົດເນາະ ເພາະວ່າຂ້ອຍກະ ນີ້ ຕອນນີ້ຂ້ອຍກະໃສ່ເນາະ ໃຫ້ແບບເຮົາກະບໍ່ເຄີຍໃສ່ເນາະ ບິດໄປບິດມາແລ້ວຈົນຮອດໄດ້ຊົ່ວໂມງໜຶ່ງພີ່ນ້ອງ. ນີ້ກໍຕັດເອົາແລ້ວພີ່ນ້ອງ. ນີ້ຕອນນີ້ກະອອກເດີນທາງລຽບຮ້ອຍເນາະ ໄປລຽບຮ້ອຍເນາະທຸກຄົນເນາະ. ກະໃສ່ແວ່ນກະເສັ້ນທາງກະປະມານນີ້ເນາະທຸກຄົນເນາະ ບໍ່ແມ່ນຊິແໜ້ນເນາະທຸກຄົນເນາະ. ມັນຍັງຕີງຢູ່. ຕອນນີ້ກະມັນເພແລ້ວ ມັນແຖວບ້ານເຮົາເນາະ. ຕອນນີ້ກະຮອດເສັ້ນທາງພູຢາງລຽບຮ້ອຍເນາະທຸກຄົນເນາະ. ໄປເຮົາກໍຕ້ອງຊິໄປຕື່ມນ້ຳມັນຢູ່ ນ້ຳມັນນັ້ນເອງ ເພາະວ່ານ້ຳມັນຢູ່ນີ້ກໍເຂົາກໍເປີດຢູ່ເລີຍ. ເວລາໝົດນ້ຳມັນມັນກະຊໍໃຫຍ່ເນາະທຸກຄົນ. ຕອນນີ້ກະຫາກໍອອກຈາກບ້ານເນາະທຸກຄົນ. ມັນກໍເປັນເສັ້ນທາງແບບ ໂອ້ ຄວາມຍາກເນາະທຸກຄົນເນາະ. ເຫັນບໍ່ເສັ້ນທາງເນາະ ເສັ້ນທາງກໍບໍ່ງາມເນາະ ມັນມີຂຸມມີຫຍັງເນາະ ເຂົາກໍບໍ່ມາແປງເນາະ ເສັ້ນທາງນີ້ເນາະ. ໂອ້ຍ ໂຕນີ້ກະຮອດປ້ຳນ້ຳມັນເນາະ ກະວ່າຊິໃສ່ປະມານ 50,000 ກີບເນາະ ໃສ່ຮອດປ້ຳນີ້ວ່າ ແຕ່ວ່າມັນແພງນະ ຄ່ອນຂ້າງຈະແພງນະ 100,000 ເຮົາໃສ່ 100,000 ກະບໍ່ເຕັມຖັງເນາະ. ຂ້ອຍກໍງົງ ໃສ່ຫົງຢາເນາະ ກໍແບບຄາວໜຶ່ງເນາະ ພໍດີຄາວໜຶ່ງກໍແລ້ວເນາະ ເຂົາໃສ່ເນາະ. ນີ້ ຕອນນີ້ກະເດີນທາງອີກເທື່ອໜຶ່ງເນາະ. ກ່ອນເຮົາຊິໄປເນາະ ເຮົາກະເບິ່ງ ໂຕນີ້ກະເຕັມແຕ່ປ່າແຕ່ດົງເນາະ ແຖວແບບໃກ້ຊິຮອດແລ້ວເນາະ ໃກ້ຊິຮອດວັດສະແຂແລ້ວທຸກຄົນ. ເພາະວ່າຖ້າວ່າຍາມບຸນນີ້ ໂອ້ ຄົນຄົນຫຼາຍເນາະ ເຮົາຕ້ອງໄປແບບຍາມເຂົາພັກຜ່ອນເນາະ. ນີ້ ໂຕນີ້ກໍຮອດລຽບຮ້ອຍເນາະ ເຫັນບໍ່ພີ່ນ້ອງ ບັນຍາກາດເນາະ ເປັນແບບນີ້ເນາະ. ແຕ່ວ່າລູກຂ້ອຍມັນໂຄດຊໍເລີຍທຸກຄົນ ນີ້ ຊໍແຕ່ແອວແຕ່ຂະໜົມເນາະ ຂ້ອຍກໍບໍ່ໄຫວເນາະ. ຂ້ອຍກະແບບຮອດຫັ້ນກະຂໍອວຍພອນໃຫ້ເຂົາແບບຈັດນັ້ນຈັດນີ້ເນາະທຸກຄົນເນາະ. ເຂົາແຕ່ງໃຫ້ມັນລຽບຮ້ອຍເນາະ ເຮົາກະບໍ່ຢາກໃຫ້ເສຍເວລານີ້. ຕອນນີ້ກະລູກໄປຊໍຢ່າງໃຫຍ່ ຊິກຶເປັນຂະໜົມ ຂະໜົມເລີຍທຸກຄົນ. ຕອນນີ້ເຮົາກະອອກເດີນທາງລຽບຮ້ອຍເນາະ. ເຮົາກະຮອດບ່ອນທີ່ເຮົາຈະໄປເນາະ ໄປອວຍພອນທຸກຄົນນະ. ຕອນນີ້ກະຈຸດທີ່ວ່າເຂົາຖ່າຍຮູບເນາະ ຕອນນີ້ກໍກະລຽບຮ້ອຍເນາະ ອວຍພອນລຽບຮ້ອຍເນາະ. ເຮົາກະຈັດສາກເນາະ ມາຖ່າຍຮູບເນາະ ຖ່າຍແບບວິດີໂອໜ້ອຍໜຶ່ງເນາະ ເພື່ອຈະເກັບເປັນທີ່ລະນຶກເນາະ ເພື່ອເປັນຄວາມຊົງຈຳໃນອະດີດ ອະນາຄົດເນາະທຸກຄົນ ກໍຈະມີຮູບໄວ້ນັ້ນເອງເນາະ. ເພາະວ່າເຮົາກະເລີ່ມແບບເຖົ້າແກ່ແລ້ວເນາະທຸກຄົນ. ເອົາ ໂຕນີ້ແອັກໄປແອັກມາກໍຄືວ່າບໍ່ເທ່ເນາະ ຍັງແຕ່ງຊົງຜົກຊົງຜົມຢູ່ ຢືນໃຫຍ່ ພາກັນຢືນເນາະ ແບບນັ່ງບໍ່ຕິດ ຢາກແບບ ຕອນນີ້ຂ້ອຍກະເມືອລຽບຮ້ອຍເນາະທຸກຄົນເນາະ. ພໍລຽບຮ້ອຍແລ້ວກໍຮູ້ສຶກວ່າແບບໂລ່ງໃຈເນາະ ເມືອເນາະທຸກຄົນເນາະ. ໂຕນີ້ກະຄົນບໍ່ຫຼາຍເນາະ ແຕ່ວ່າຄົນຫຼາຍ ໂອ້ ມັນແອອັດທຸກຄົນເນາະ. ນີ້ກະຄົນບໍ່ຫຼາຍກະສະດວກສະບາຍເນາະເຮົາ ແຕ່ວ່າດົນໆເນາະ ຂ້ອຍກະໄດ້ໄປອວຍພອນເນາະ. ນີ້ ແຕ່ກ່ອນເຂົາກະແບບ ບໍ່ງາມປານນີ້ເນາະ. ແຕ່ນີ້ເຂົາກໍປະດັບປະດາຮຽບຮ້ອຍ ມັນງາມເນາະ ເພາະວ່ານັບມື້ນັບເຂົາກໍຕົກແຕ່ງໃຫ້ມັນຮຽບຮ້ອຍເນາະ ມັນງາມເນາະ ງາມຕາເນາະ. ຖ້າວ່າຍາມບຸນ ໂອ້ ຄົນກໍຫຼາຍເນາະ ເຕັມເລີຍ. ໂຕນີ້ກໍຮອດຮ້ານນະທຸກຄົນເນາະ ວ່າສັ່ງ